ບໍ່ເອົາກ້ອງມາແຕ່ເຮືອນ ຕຽມມາຫຍັງກ່ອນ ບັນຍາກາດມື້ນີ້ ເອົາ ແມ່ເຖົ້າອອກມາບັດນີ້ ແມ່ເຖົ້າອອກມາໃຫ້ຫົດໃຫ້ສົງຢູ່ນອກພີ້ ແມ່ເຖົ້າເອີຍ. ສະບາຍດີທຸກຄົນ ມາພົບກັບຂ້ອຍເນາະ ບ່າວເຕົາ. ດຽວມື້ນີ້ຂ້ອຍຈະໄປບ້ານນາດີເນາະທຸກຄົນເນາະ ໄປຜູກແຂນປີໃໝ່ລາວເນາະ ການລວມຕົວກັນຂອງຢູທູບເບີຂອງແຂວງຄຳມ່ວນເນາະ. ຢູ່ໃນຫັ້ນກໍຈະມີຫຼາຍຢູທູບເບີເນາະທີ່ມາຮ່ວມງານ ບໍ່ວ່າຈະເປັນບ່າວຕຽງຄຳ ແລະກໍຊ່ອງອື່ນໆເນາະທຸກຄົນ ທີ່ບ່າວຕ້ອມສາວຈ່ອຍບອກມາຮ່ວມງານເນາະ. ດຽວໄປເບິ່ງນຳກັນເນາະ ວ່າຈະເປັນຈັ່ງໃດ ໄປເລີຍ. ຕອນນີ້ມາຮອດບ້ານນາດີແລ້ວທຸກຄົນ ກໍຄືຂ້ອຍຈະມາຮ່ວມງານລວມຕົວຢູທູບເບີແຂວງຄຳມ່ວນເນາະທຸກຄົນເນາະ ຢູ່ເຮືອນບ່າວຕ້ອມສາວຈ່ອຍເນາະ. ພີ້ຫຼັງພີ້ທຸກຄົນ ບັນຍາກາດບ້ານເຮືອນແຄມພູຜາຫີນປູນເນາະ. ສະບາຍດີ. ໂອ້ ກຳລັງກິນເລີຍເນາະທຸກຄົນເນາະ. ບ່າວຕ້ອມເນາະທຸກຄົນ. ໂດຍ ສະບາຍດີ ສະບາຍດີ. ມາພົບມາພໍ້ຄົນດັງເນາະທຸກຄົນເນາະ ຢູທູບເບີ ບ່າວສອນກໍເອົາເບຍມາແກັດໜຶ່ງເນາະທຸກຄົນເນາະ. ມາຮັບທາງພີ້ໄດ້ ມາຖ່າຍຮູບ ບັນຍາກາດທຸກຄົນ. ບ່າວສອນສະໜັບສະໜູນເບຍເນາະ ແກັດໜຶ່ງທຸກຄົນ. ບັນຍາກາດໃນງານມື້ນີ້ ງານລວມຕົວຢູທູບເບີເນາະ. ບັນຍາກາດ ຫຼານລາວງາມ ເວົ້າຫຼານລາວເລີຍເນາະ ຫຼາຍຂະໜາດ. ສະບາຍດີອ້າຍ. ໂດຍ ສະບາຍດີ. ອ້າຍຊື່ຫຍັງເນຍ? ຊື່ວັດທະນາ. ວັດທະນາເນາະ. ມາແຕ່ຊ່ອງໃດ? ຊື່ຊ່ອງລະແມ່ນຊ່ອງເຂີຍນາດີ. ເຂີຍນາດີເນາະທຸກຄົນເນາະ. ສາເຫດທີ່ຕັ້ງຊື່ຊ່ອງນີ້ກໍແມ່ນວ່າ ມາເອົາເມຍຢູ່ບ້ານນີ້ ກໍເລີຍວ່າອ້າຍຕຽງກໍຄິດວ່າ ເພາະວ່າອ້າຍຕຽງເປັນຄົນຕັ້ງຊ່ອງໃຫ້. ໂອ້ ໂດຍ ໂດຍ. ເພິ່ນກໍເລີຍຄິດວ່າ ຊື່ຊ່ອງຫຍັງດີເນາະ ຈັ່ງຊິປັງຫົວດອກ. ເພິ່ນຄິດແລ້ວ ມາເປັນເຂີຍນາດີ ກໍເລີຍວ່າຕັດສິນໃຈເອົາຊ່ອງເຂີຍນາດີ. ແລກໆກໍຄິດວ່າມັນຊິດີບໍ່ເດ້ ແຕ່ກໍຕັ້ງມາແລ້ວ. ແລ້ວກໍຖືວ່າລາວຕັ້ງໄດ້ດີເດ້ ມັນຈື່ງ່າຍ ເຂີຍນາດີເລີຍ ໂດຍ ສາມຄຳເລີຍເນາະ. ແມ່ນ. ແລ້ວອ້າຍຢູ່ບ້ານໃດ? ບ້ານ ກ່ອນຈະ ບ້ານແທ້ແມ່ນເມືອງຍົມມະລາດ ມາຈາກ ເມືອງຍົມມະລາດເນາະ. ບ້ານວຽງຫຼວງ. ຮະ? ເຄີຍໄປບໍ່ ບ້ານແຖວບ້ານວຽງຫຼວງ? ບໍ່ເຄີຍ ມີແຕ່ເຄີຍກາຍໄປນະ ກາຍຫັ້ນ ບໍ່ເຄີຍເຂົ້າໄປຫຼິ້ນໃນເມືອງຍົມມະລາດ. ເຂົ້າຢູ່ບ່ອນອັນ ບ້ານຕາດເມືອງໄຂ່. ໂອ້ ໂດຍ. ເຂົ້າໄປບ້ານນັ້ນ ເຈົ້າຮູ້ບໍ່ ບ້ານຕາດເມືອງໄຂ່? ບໍ່ເຄີຍໄປເລາະ ບໍ່ເຄີຍໄປເລາະ ແລ້ວມີໂອກາດແລ້ວດຽວຊິໄປເລາະນຳ. ສ່ວນຫຼາຍອ້າຍໄປເລາະທາງໃດເນາະ? ຢູ່ໜອງບົກເຮົາຢູ່ ກໍເລີຍງານບຸນແຖວນັ້ນຖືວ່າໄປຫາເລາະຫັ້ນນະ. ກັບເພິ່ນບໍ? ແມ່ນແຫຼະ ບ່າວສອນພາໄປ ພາທົວ. ອໍ ຮູ້ຢູ່ ເພາະວ່າຕິດຕາມແລ້ວ ແລ້ວກໍອ້າຍກໍເຫັນຢູ່ ແລ້ວກໍເພາະວ່າເມຍເພິ່ນນະເປັນອາຈານ. ເມຍລາວ ເປັນອາຈານສອນ. ຕອນນັ້ນເຄີຍຮຽນຢູ່ໂຮງຮຽນກະເສດ. ໂດຍ. ຈົບມາໄດ້ 3-4 ປີແລ້ວ ມາເຮັດວຽກຢູ່ຟາມນີ້ ພໍດີມາລົງສາວບ້ານນີ້. ຖ້າບໍ່ໄດ້ເມຍຢູ່ນີ້ກໍຄືຊິບໍ່ໄດ້ເປັນຢູທູບຄູ່ມື້ນີ້. ແມ່ນແຫຼະ. ເພາະວ່າບໍ່ໄດ້ຮູ້ຈັກກັບອ້າຍຕຽງເດ້. ມາຢູ່ນີ້ແລ້ວເພິ່ນລະມາຖ່າຍປ້າຈ້ອຍ ລຸງຕ້ອມນີ້ ເພິ່ນກໍເລີຍຮູ້ຈັກເພິ່ນ. ຖືວ່າໂຊກດີເລີຍເນາະ. ແມ່ນ ນັບວ່າເປັນບຸນກໍວ່າແມ່ນເດ້. ໂດຍ ໂດຍ ໂດຍ. ຖ້າບໍ່ມີລຸງຈ້ອຍ ແລະ ປ້າຕ້ອມ ເຈົ້າວ່າເຮົາອາດຈະບໍ່ຮູ້ຈັກເພິ່ນໃນມື້ນັ້ນ. ໂດຍ ແມ່ນແຫຼະ. ປະມານນີ້. ເຈົ້າຂອງລອງລຳວົງ ອາດຈະໄປວັນສຸກແລງ. ສາຍາຂວັນໃຈສາວຮອບສອງ. ບ່າວຕ້ອມເນາະ. ໂດຍ ໂດຍ ສະບາຍດີ. ໂດຍ ໂດຍ. ນີ້ຈະເປັນກຽດ ຊື່ດັງເນາະທຸກຄົນເນາະ ຢູທູບເບີ. ມື້ນີ້ກໍມາຫຼາຍຄົນທຸກຄົນ. 500 ກວ່າໂຕ. ທາງພຸ້ນກະບ່າວຕຽງຄຳເຕັ້ນຢູ່ເນາະ. ບໍ່ມີຄ່າໃຊ້ຈ່າຍຫຍັງດອກ ເພາະວ່າລົດນີ້ມັນຕິດກາດ ປະຢັດ ເຕີມກາດຖັງໜຶ່ງ 200 ກໍຮອດແລ້ວ. ເຈົ້າໆເດີ ມາຮອດນີ້ຜູ້ສາວເພິ່ນບໍ່ມັກ ເພິ່ນວ່າ ຄັນສາວຮອບສອງຢູ່ໃສ ໜຶ່ງມ່ວນໂລດ. ກິນຢູ່ວັດ ໂອ້ຍ ແລ້ວແຕ່ເຈົ້າຈະກິນແນວໃດ ເພາະວ່າເຂົາຄົນບວດຫຼາຍ. ແຕ່ວ່າຄ່າເຂົ້າແພງເດ້ 35 ໂດລາ. ນ້ອງພອຍ ນ້ອງພອຍ ມີຜູ້ບ່າວມາຂ້າງຫຼາຍເດີມື້ນີ້. 1300 1400. ຊື່ພອຍເນາະນີ້. ໂອ້ ແຕ່ວ່າເຫັນແລ້ວແບບຂົນລຸກເລີຍ. ບ່າວຕຽງຄຳ ອະລັງການເລີຍ. ສົມມຸດເຈົ້າຍ່າງໄປນີ້ ຈາກນີ້ມັນເປັນທາງຍ່າງໄປຮອດເຂົາຢູ່ນີ້ເນາະ ມັນເປັນແບບຍ່າງ ໃຫ້ສາຍຈີບເອົາເນາະ. ອັນນັ້ນຄອນເຊັບມື້ນີ້ຕຽມມາຫຍັງ? ບໍ່ ເອົາກ້ອງມາແຕ່ເຮືອນ. ຕຽມມາຫຍັງກໍ? ກ້ອງມາ ມັນນານໄດ້ກິນ ນານ ໂອ້ ເພື່ອຊິນັ່ງໄດ້ ຖ່າຍມຸມນັ້ນມຸມນີ້ ບໍ່ເອົາ. ເພາະວ່າຄາແຣັກເຕີເພິ່ນນີ້ ຖ່າຍແຕ່ສາວຊ້ຳນ້ອຍຢ່າງດຽວນະ ຜູ້ສາວຮອບສອງບໍ່ເຄີຍຖ່າຍແມ່ນບໍ່? ໂອ້ ຕ້ອງໃຫ້ບໍ່? ນັ້ນແຫຼະແມ່ ສາວພອນ ສາວຫຼາຍ ສາວພອນຍັງບໍ່ໄດ້ຖ່າຍນະ. ເອີ ໂອ້ຍ ຍັງຖ່າຍຢູ່. ສາວຫຍັງ ພອນເມຍຫາຍຫັ້ນນະ. ຕິດກັນນະ ກໍໄດ້ງາມເນາະ. ເມຍບໍ່ເຄີຍຫາຍ ເມຍບໍ່ເຄີຍຫາຍ. ເອີ ກໍຕິດ ມີເມຍຢູ່ບໍ່ນີ້? ມີເນາະ ນີ້ຜູ້ນີ້ເດ້. ຕຶກວັນນະ ແມ່ນ ຫົວໜ້າສະມາຄົມຄົນຮັກຄອບຄົວ. ສະມາຄົມຢູ່ເມືອງໃດ? ກັນກັບຂ້ອຍເລີຍ ຄືກັນກັບເບົາຕຽງ ຂໍເປັນຮອງ ຂໍເປັນຮອງຫຍັງ ຮອງຫຍັງ. ສະບາຍດີອ້າຍ. ໂດຍ ສະບາຍດີ. ຊື່ຫຍັງນ້ອຍ? ຊື່ບ່າວສຸກ. ບ່າວສຸກ ມາແຕ່ຊ່ອງໃດນີ້? ຊ່ອງບ່າວສຸກເລີຍນະ ບ່າວສຸກ. ບ່າວສຸກ ຢູ່ຫຼັກ 20. ຢູ່ຫຼັກ 20 ມາຮ່ວມງານກັບບ່າວຕ້ອມເນາະ. ໄປຫຼັກ 20 ຫຼາຍເທື່ອແລ້ວ ບໍ່? ບໍ່ເຄີຍ ມີແຕ່ກາຍໄປທ່າລ້າງນີ້ ແລ້ວກໍບໍ່ໄດ້ໄປເລີຍ ມັນໄກຫັ້ນນະ. ກາຍທ່າລ້າງໄປເລີຍ ປະມານ 50 ທີມງານຕຽມເຂົ້າໄປກໍຊິໄດ້ຮອດໄດ້ສົມ ໄວ້ມີໂອກາດແລ້ວຊິຂຶ້ນໄປຫຼິ້ນ. ເອີ ໂດຍໆ ກັນແລະກັນເນາະ. ເອີ ນ້ອງໄມ້ ບ່າວຕຽງຄຳທຸກຄົນ. ຕໍ່ໄປດຽວພວກເຮົາກໍຊິຫົດສົງທາງເຖົ້າແກ່ລຸງຕາເນາະ ເພື່ອໃຫ້ຮູ້ບຸນຄຸນກັບຜູ້ເຖົ້າຜູ້ແກ່ ຜູ້ເປັນພໍ່ເປັນແມ່ ເຖົ້າແກ່ລຸງຕາ ພໍ່ເຖົ້າແມ່ເຖົ້າກໍຊິໄດ້ຍາດຕິຜູ້ໃຫຍ່ເນາະ ຂອງພໍ່ເຖົ້າ ຂອງພໍ່ເຖົ້າເນາະ ຊິໄດ້ຫົດສົງພໍ່ເຖົ້າເພິ່ນວ່າ. ມັນຄືສັ້ນແທ້. ໂອ້ ເປັນຜູ້ບ່າວເດ້ ເອີ ອັນນີ້ ສະບາຍດີພໍ່ມຸກ. ເອີ ເອົາ ມັກຜູ້ໃດກະຂໍໂລດ ພິເສດບໍ່ຄັບ? ບັນຍາກາດມື້ນີ້ ອັນນີ້ເຮັດບໍ່ພໍເລີຍ ເຮັດບໍ່ພໍເລີຍ. ຂໍເຊີນທ່ານເຖົ້າແກ່ລຸງຕາພາເຂົ້າ. ເຫັນຜູ້ສາວງາມແລ້ວອີ່ມແລ້ວ. ເອີ ລູກຫຼານຈະໄດ້ຫົດໄດ້ສົງເດີ ບາດນີ້ເດີ. ສະບາຍດີຜູ້ສາວ ຊື່ຫຍັງນີ້? ນ້ອງພອຍ. ບ້ານໃດ? ບ້ານນາດີນີ້ເລີຍ. ມີຜູ້ບ່າວແລ້ວບໍ່? ຍັງ. ອ້າຍຍັງໂສດຢູ່ເດີ. ບ່າວມຸກກໍໄດ້. ຜູ້ນີ້ເດ? ດີສາວ ສະບາຍດີສາວ ຊື່ຫຍັງ? ສາວໃຫຍ່ເນາະ ແຕ່ວ່າໂຕຄືນ້ອຍແທ້ ຄືບໍ່ສົມກັບຊື່ເລີຍເນາະ. ບັນຍາກາດເນາະທຸກຄົນເນາະ ມາເຮືອນບ່າວຕ້ອມສາວຈ້ອຍເນາະທຸກຄົນ ບ່າວສອນພາມາມື້ນີ້. ເອົາ ຕາກ້ອງເຮົາມາໃກ້ໆເດີ້. ຕອນນີ້ກະທັງລູກເຂີຍກັບລູກສາວເນາະ ກະເພື່ອສະແດງຄວາມຮູ້ບຸນຄຸນຕໍ່ພໍ່ແມ່ ຈຶ່ງໄດ້ມາຫົດມາສົງ ຂໍຂະມາຄາລະວະ. ຖ້າເຮັດຜິດເຮັດແມ່ນຫຍັງກະຂໍໂທດຂໍອະໄພ ລູກຫຼານຮູ້ເທົ່າບໍ່ເຖິງການ ກະໃຫ້ອະໄພກັນເນາະ. ອັນນີ້ກໍຄືຮີດຄອງປະເພນີເນາະພີ່ນ້ອງເນາະ ຮີດຄອງປະເພນີອັນດີງາມຂອງລາວເຮົາ ທຸກໆປີເນາະ ໂດຍສະເພາະແມ່ນວັນສົງການ ຫຼືວ່າມື້ປີໃໝ່ລາວ ເດືອນເມສາເນາະ ກະຈະໃຫ້ລູກໃຫ້ຫຼານມາຫົດມາສົງພໍ່ແມ່ ເພື່ອຂໍບຸນຂໍຄຸນ ໃຫ້ອວຍພອນກັນພີ່ນ້ອງເອີຍ ຢູ່ດີມີແຮງ. ຈັ່ງໃດກະໃຫ້ສາວລາວບ່າວໄທຈົ່ງຄອງຮັກກັນ ຕາບຈົນຟ້າປີ້ນ ເພິ່ນເວົ້າ ເອົາຈົນຟ້າປີ້ນເດີ. ຂໍໃຫ້ສ້າງຜົນງານຫຼາຍໆເນາະ. ເອົາກັນມາ 3 ປີແລ້ວຍັງບໍ່ມີຜົນຫຍັງເລີຍ. ອວຍພອນຫຍັງກະໃຫ້ເພິ່ນໄດ້ລູກໄດ້ເຕົ້າຫາກ່ອນ. ງານໃນມື້ນີ້ກໍຕ້ອງຂໍສະແດງຄວາມຍິນດີຕ້ອນຮັບເນາະ ທາງຊ່ອງວິຖີຊົນນະບົດເນາະ ຊ່ອງໃຫຍ່. ເອົາ ແມ່ເຖົ້າອອກມາບາດນີ້ ແມ່ເຖົ້າອອກມາໃຫ້ຫົດໃຫ້ສົງຢູ່ນອກພີ້. ແມ່ເຖົ້າເອີຍ ອອກມາແດ່ ແມ່ເຖົ້າ ແມ່ເຖົ້າ ອອກມາໃຫ້ຫົດໃຫ້ສົງແດ່. ເອົາ ເສັດສິ້ນພີ່ນ້ອງ. ຫົດໝົດທຸກຄົນບໍ່ນີ້? ມາຫົດນ້ຳ ບ່າວຕຽງຄຳນາກາຍເນາະທຸກຄົນເນາະ ແລ້ວກະເມຍຂອງລາວເນາະ. ຕອນນີ້ໃຫ້ບ່າວຕ້ອມເລີ່ມຫົດກ່ອນເນາະ. ເຊັກ ເຊັກ ເອົາລົງ. ດຽວມື້ນີ້ຊິຫົດອາຈານເນາະ ເພາະວ່າປະສົບຄວາມສຳເລັດກະໄດ້ຍ້ອນບ່າວຕຽງເນາະ ເຮົາກະໄດ້ຍ້ອນບ່າວຕຽງ ທຸກສິ່ງທຸກຢ່າງກະມີຍ້ອນບ່າວຕຽງເນາະ. ແຕ່ເຮົາກະມື້ນີ້ເຮົາກະຊິມາ ອັນນີ້ອາຈານເນາະ ມາສົງນ້ຳອາຈານກ່ອນ. ຂໍອະນຸຍາດເດີ ເວົ້າບໍ່ເກັ່ງ. ມາເບິ່ງຜູ້ສາວບ້ານນາດີເຕັ້ນເນາະ. ສາວກໍອາຍ ເພິ່ນຢາກໄດ້ເພງແດນເນາະ ແຕ່ວ່າບໍ່ມີເພງແດນໃຫ້ເພິ່ນ. ມື້ນີ້ຈະເດີນທາງກັບເນາະ ນ້ອງວົງທຸກຄົນ ມາພົບພໍ້ເບົາຕ້ອມ ເບົາຈ້ອຍທຸກຄົນ.